ເທບໂຢບໍ່ເອົາບໍ່? ເທບໂຢກໍຢາກເອົາຢູ່ໃດ໋ ຫາກແຕ່ວ່າບໍ່ຈັກແນວຊິເຮັດ ເທບໂຢນີ້ນະ. ເທບໂຢບໍ່ກ້າເອົາມາໃດ໋ ເທບໂຢ ບໍ່ກ້າ ເພາະວ່າເຊັນປະກັນບໍ່ໄດ້ ແລະກໍບໍ່ມີຜູ້ໃດປະກັນໃຫ້. ເທບໂຢກໍໂດດດ່ຽວແດ່ ເຂົ້າໃຜກໍບໍ່ໄດ້ ເຂົ້າກັບຄົນລາວກໍບໍ່ໄດ້ປານໃດໃນການາດາ. ເທບໂຢເຂົ້າກັບຄົນລາວບໍ່ໄດ້ໃນການາດາ ໄປເຂົ້າຕັ້ງແຕ່ພວກກຸ່ມຄົນໄທຄົນຫຍັງໄປ ກໍເລີຍບໍ່ມີບົດບາດເລື່ອງນີ້ເນາະ. ຟັງໄວ້ ເທບໂຢ ຟັງໄວ້ ລຸງຮູ້ເບິດຫັ້ນແຫຼະ ເບື້ອງຫຼັງຫັ້ນນະເດີ ເທບໂຢກໍຮູ້. ປ່ຽນກໍປ່ຽນ ເຮັດແນວໃດກໍເຮັດເດີ ໄປເທບໂຢບໍ່ໄດ້ ຄັນໄປຫາເທບໂຢບໍ່ໄດ້ ໄປໃສບາດນີ້? ໂຈ້ບາດນີ້ ໂອ້ ມາກໍມານີ້ແມ່ ຝຣັ່ງນີ້ນະ ບໍ່ຍາກ ຝຣັ່ງນີ້ເຂົາເຮັດໜັງສືສົ່ງໄປວ່າປະກັນມາ. ພວກຄົນລາວທີ່ໄປຢູ່ເມືອງລາວຫັ້ນນະ ເຮັດໜັງສືເຊີນເຈ້ໝວຍມາເມືອງຝຣັ່ງເດີ ເຮັດໜັງສືເຊີນໄດ໋. ວິໄລ ຫຼ້າຄຳຟອງກໍລ້າງຄະດີໃຫ້ໝວຍ ເຊັນໜັງສືຈາກວິໄລ ຫຼ້າຄຳຟອງ ຈາກກະຊວງ ຈາກກົມ ປກສ ກະຊວງປ້ອງກັນປະເທດເນາະ ວ່າຈັ່ງໃດ? ສະບາຍດີທ່ານສຳລານ ສະບາຍດີນ້ອງ UAC. ໝວຍເປັນຄົນໃໝ່ ຂາວປານເຈ້ຍບໍລິສຸດ ບໍ່ມີຄວາມຜິດໃດໆທັງສິ້ນ ບໍ່ເຄີຍແຕະຕ້ອງຄະດີ. ເຊັນມາຈາກ ປກສ ເມືອງ ປກສ ແຂວງ ປກສ ສູນກາງ ບໍ່ມີ. ຊັກຟ້ອງລ້າງສະບູໃຫ້ເບິດ ຊັກຟອກກ້ຽງອ້ອຍສ້ອຍ ກ້ຽງອ້ອຍສ້ອຍ. ແນ່ ເຈ້ນາງວ່າ ເຫັນບໍ່ ໝວຍ ມຶງຟັງຄວາມກູແລ້ວ ຟັງຄວາມກູແລ້ວ ມຶງເປັນຈັ່ງໃດອີໝວຍ ຮູ້ບໍ່? ບໍ່ໄດ້ ພີ່ນ້ອງເອີຍ ບາດນີ້ ໝວຍກໍເລີຍລົງຄລິບວ່າ ຂ້ອຍຊິໄປຕ່າງປະເທດ ລ້າງຄະດີນັ້ນແຫຼະ ຂ້ອຍຊິໄປຕ່າງປະເທດແລ້ວໃດ໋ ຊິໄປຝຣັ່ງເສດແລ້ວໃດ໋ ຂ່າວອອກມາກ່ອນແລ້ວ ພີ່ນ້ອງ. ເຊັນໃຫ້ອອກປະເທດເພື່ອໄປເຄື່ອນໄຫວໃດ໋ ໄປອົບຮົມມາແລ້ວ ຕ້ອງໄປເຄື່ອນໄຫວໃດ໋ ບາດນີ້ໃດ໋ ໄປເຄື່ອນໄຫວຕ່າງປະເທດ ໃຫ້ຕົວະເອົາເງິນພວກລາວລີງໜ້າໂງ່ກັບຜູ້ເຖົ້າໜ້າໂງ່ຢູ່ຝຣັ່ງເສດ ຢູ່ອາເມລິກາ ແລ້ວຕົວະເອົາ. ພວກນີ້ຄ້ອຍຕາມ ມີຫຼາຍຄົນຄ້ອຍຕາມ ພວກນັກຕໍ່ສູ້ ພວກອີໃດກໍຕາມ. ຂ້າພະເຈົ້າເຫັນຄົນສຳຄັນໄປກົດໄລ້ກົດແຊໃຫ້ນາງໝວຍ ຮອດພໍ່ຕູ້ອີສັງຢູ່ເມືອງໄທພຸ້ນນະ ເອົາຮູບຂອງເຈ້ໝວຍນີ້ຕິດໜ້າເອິກຂຶ້ນມາຕໍ່ສູ້. ນັກເຄື່ອນໄຫວພວກ Human Rights Watch ໃນເມືອງໄທກໍເອົາຂຶ້ນມາຕໍ່ສູ້ ເຂົ້າລັອກຂອງໝວຍທັນທີ. ວາງແຜນມາຕ່າງປະເທດ ວາງແຜນອອກຈາກຕ່າງປະເທດໄດ້. ຄັກໃດ໋ ໂອນໄວ ພວກລາວລີງໂອນໄວແມ່ນບໍ່? ພວກລາວໂງ່ຢູ່ຕ່າງປະເທດກໍໂອນໄວ. ໂອນໄວທີ່ສຸດ ໂອນໄປໃຫ້ໝວຍ. ໜ້າຮັກຈິງໆ ແຕ່ວ່າໝວຍລ້າງໂຕເອງ ຜັນໂຕເອງມາເປັນຄົນດີ ຜັນໂຕເອງມາຈາກຄົນຂີ້ຄຸກ ມາເປັນຄົນບໍລິສຸດແສນສະອາດ ແປກປະຫຼາດສົມແກວແນວເຈັກຂອງແຜ່ນດິນແທ້ໆ. ແລ້ວກໍມາເມືອງຝຣັ່ງເສດ ມາປະເທດຝຣັ່ງເສດ ຈະປະຕິບັດຕາມແຜນຂອງວິໄລ ຫຼ້າຄຳຟອງແຕ່ງມາ. ແຜນນີ້ແນບນຽນ ບໍ່ມີ ຈ້າງແຂກຂາວ ຈ້າງແຂກຂາວລົງມືຈັດການໂຈເຊັບ. ໂຈເຊັບບອກວ່າ ແຜຢູ່ໃນຄໍນີ້ ກັບແຜຢູ່ໃນໜ້າເອິກ ເຈັບແທບໃຈຂາດ. ເຮົານີ້ເຈັບແທບໃຈຂາດນະ ຕອນເຮົາຖືກແທງນີ້ນະ ເຈັບແທບໃຈຂາດ. ໜ້າເອິກກັບຄໍນີ້ແທບໃຈຂາດ ສະຫຼົບໄປ ເຮົາກໍຫຼັບໄປ ເຈັບ. ແຕ່ວ່າອັນແທງຂ້າງຫຼັງນີ້ນະ ມີຄົນໜຶ່ງມັນແທງຂ້າງຫຼັງນີ້ນະ ເຈັບແບບບໍ່ຫາຍເລີຍ ເຈັບແຮງ ເຈັບແຮງ ເຈັບບໍ່ຫາຍ. ຢາກມາການາດາ ຫຼັງຈາກຝຣັ່ງເສດ ມາໂລດ ມາເຈີລຸງສຸນທະລາອີ່ຫຼ້າ ມາເລີຍ. ໂອ້ຍ Welcome to Canada Welcome. ຈ້າງມຶງກະຍາກແຫຼະ ມາເລີຍ ລຸງສຸນທະລາລໍຖ້າຢູ່ເດີ ໝວຍເດີ. ຊິໄປເອົາເຮັດມອຍເນຍ ຊິໄປຮັບເຈ້ໝວຍມາເປັນມອຍເນຍ ລຸງກໍໄດ້ ຕັນຫາກັບໄດ໋ ລຸງກໍໄດ້ ຕັນຫາກັບ. ຊິໄປຂໍມາເປັນມອຍເນຍ ຟັງຄັກໆເດີພວກເຈົ້າເດີ ສາມແຜເພິ່ນວ່າ ເຈັບແຜສາມແຜ ເຈັບປານໃດຈົນສະຫຼົບໄປ ແຕ່ວ່າກໍບໍ່ເຈັບເທົ່າແທງຂ້າງຫຼັງ. ໂຈ້ເອີຍ ເຈົ້າເພິ່ງຮູ້ເຫຼີ ເພິ່ງຮູ້ເຫຼີວ່າເຂົາວາງແຜນຄາດຕະກຳເຈົ້າ? ເຈົ້າຄືໜ້າໂງ່ແທ້ເນາະ ຫຼານຊາຍເອີຍ. ລຸງເວົ້າຟັງຄວາມລຸງແດ່ເນີ ໃຫ້ໄປຫາອາມິໂກະຊະເນາະ ອາມິໂກະມີບ່ອນໃຫ້ຢູ່. ບໍ່ ມາການາດານີ້ແຫຼະມັນຄັກນະ ມາ ມາເມືອງລຸງນີ້ກໍໄດ້ ມອນທຣີອອລບໍ ໂອ້ຍ ມີບ່ອນຮັບຈ້າງ ມີບ່ອນຫຍັງຫຼາຍເດີ ຢູ່ນີ້ເດີ ມາເດີ. ແນ່ນອນ ນາງໝວຍ ແລະ ເຈ້ນາງ ຄືຄົນທີ່ພັກລັດລາວໃຫ້ເປັນສາຍລັບ. Yes, I know. ໃຫ້ໝວຍມາ ໝວຍແທງຂ້າງຫຼັງ ລຸງຊິໃຫ້ເຂົາແທງຂ້າງໜ້າ. ມາໂລດໝວຍ ເຂົ້າມາ. ເຈົ້າແທງຂ້າງຫຼັງເຂົາ ແຕ່ມີຄົນຊິແທງຂ້າງໜ້າໄດ໋ຫຼ້າເອີຍ. ບໍ່ເຈັບບໍ່ປວດ ເປັນຈັ່ງຊີ້ມັນບໍ່ຢ້ານດອກ. ມັນເກັ່ງສະໜາມແລ້ວອີນີ້ ມັນເກັ່ງສະໜາມແລ້ວ. ຄວາມລັບແຕກບໍ? ເທບໂພໄຊ ເທບພອນໄຊ ຄວາມລັບແຕກ. ຄານາດາເວວຄຳໄດ໋ທ່ານພົມມາເອີຍ. ໂອ້ຍ ພີ່ນ້ອງເອີຍ ອັນນີ້ແຫຼະເຂົາຮ້ອງວ່າສັດແປກປະຫຼາດຄອງເມືອງ ຫວັງຊິຂ້າຄົນໃນຕ່າງປະເທດ. ຊິປິດປາກໂຈ້ ຊິປິດປາກໂຈ້ ໂຈເຊັບ ຊິປິດປາກໂຈເຊັບ ເພາະວ່ານາງເຈ້ໝວຍນີ້ເຂົ້າສັງກັດຢູ່ໃນມະນຸດສະຍາ ເປັນສະປາຍ ເປັນແກ້ງສະປາຍ ເຂົ້າຢູ່ໃນແກ້ງມະນຸດສະຍາ. ລຸງບໍ່ຢາກເປີດເຜີຍດອກວ່າຜູ້ໃດຢູ່ເບື້ອງຫຼັງ ໃນແກ້ງມະນຸດສະຍາ ລຸງຮູ້ແຫຼະ ຮູ້ຄັກປານຫຍັງ. ນາມສະກຸນໃຫຍ່ສະກ່ອນ ໃນສະໄໝກ່ອນໃນເມືອງລາວ ເປັນເຖິງຄະລັດຖະມົນຕີພຸ້ນແຫຼະ ນາມສະກຸນນີ້ນະ ໄປຢູ່ໃນແກ້ງມະນຸດສະຍາ ແລ້ວກໍເອົາໝວຍນີ້ເຂົ້າໄປສັງກັດ ເຮັດເພື່ອໝວຍແລ້ວກໍແລ້ວກັນ. ແຕ່ໝວຍນັ້ນເປັນນົກເຂົາ ນົກຕໍ່ ເປັນນົກເຂົານົກຕໍ່ ໃຫ້ລາວລີງການາດາເອົາມາກໍໄດ້ ມີລາວລີງຢູ່ເມືອງຂ້າພະເຈົ້າມີຢູ່ ໃຫ້ມັນປະກັນເອົາ. ບັກນີ້ມັນມັກໄດ໋ ມັນມັກປະກັນມາໄດ໋ ມາໂລດ ມາເຈີກັນເດີ ມາ. ດັ່ງນັ້ນພີ່ນ້ອງ ໃນເມື່ອວ່າດຽວນີ້ເພິ່ນໄປທ່ຽວຢູ່ໃສ? ທ່ຽວຢູ່ປາຣີ ທ່ຽວຢູ່ຕູແອຟເຟນ ຫາເລາະໄດ໋ ເພາະວ່າການປ່ອຍຕົວຊົ່ວຄາວນີ້ ຝຣັ່ງເສດເຂົາບໍ່ຂັງຄຸກຄົນໂລດໄດ໋ ຂຶ້ນສານ ເຂົາໃຫ້ຂຶ້ນສານ. ຂ້າພະເຈົ້າໄປເຊັນຊື່ແລ້ວ ຮັບຮູ້ວ່າຮູ້ເຫັນກັບຄະດີນີ້ ເປັນພະຍານແວດລ້ອມ ແລະ ເປັນພະຍານໂຕຈິງ ເປັນພະຍານໂອກິແລ ແລະ ເປັນຜູ້ກ່ຽວຂ້ອງກັບຄະດີ. Long rice, sticky rice, sticky rice. ເຂົາບໍ່ໄດ້ເຮັດຄືນັ້ນ long sticky rice ເຂົາບໍ່ໄດ້ເຮັດຄືເມືອງລາວ. ກົດໝາຍຝຣັ່ງເສດ ກົດໝາຍຝຣັ່ງເສດນີ້ນະ ຈະບອກໃຫ້ນະ ກົດໝາຍຝຣັ່ງເສດນີ້ນະ ເຂົາໃຫ້ປະກັນໂຕໄປໄດ້ ເຂົາໃຫ້ມາລາຍງານຕໍ່ສານ ເຂົາຮ້ອງຍາມໃດໄດ້ຍາມນັ້ນ ເຈົ້າຕ້ອງທ່ຽວຂຶ້ນສານ ສານຮ້ອງຕ້ອງໄປ. ເຈົ້າຊິກ່ຽວຂ້ອງພຽງໃດກໍຂຶ້ນຢູ່ກັບວ່າມືສັງຫານນັ້ນ ມັນຊິປິດປາກ ມັນຊິເປີດປາກ ມັນໄດ້ຄ່າຈ້າງເທົ່າໃດ ແມ່ນຜູ້ໃດຈ້າງ ມັນຊິກ່ຽວຂ້ອງກັນເບິດ. ຂ້າພະເຈົ້າໝັ້ນໃຈສານເມືອງຝຣັ່ງເສດ ແຕ່ວ່າພວກມະນຸດສະຍານີ້ນະ ຫາແຜນປົກປ້ອງ ຂ້າພະເຈົ້າຈະເປີດເດີ ຫາແຜນປົກປ້ອງເຈ້ໝວຍ ເພາະວ່າເຈ້ໝວຍເປັນສະມາຊິກ ເປັນສະມາຊິກມະນຸດສະຍານີ້ ແປວ່າເຂົາຮ້ອງວ່າ agent double agent double. ນາງເຈ້ໝວຍນີ້ເຮັດວຽກໃຫ້ມະນຸດສະຍາ ກ່ຽວຂ້ອງກັບປະເທດເພື່ອນບ້ານກໍມີ ແລ້ວກໍເປັນ agent double agent double agent double ວ່າຊັ້ນໄປ double ນັ້ນແຫຼະ. ດັ່ງນັ້ນພີ່ນ້ອງ ມັນເປັນແບບນີ້ເລື່ອງຂອງມັນນະ. ດັ່ງນັ້ນຝຣັ່ງເສດນີ້ ເຂົາຈະຕ້ອງສືບລົງໄປເລິກ ເຂົາຈະຕ້ອງຕິດຕາມວ່າລັດຖະບານລາວເຮັດຫຍັງ ແມ່ນໃຜຕົວະລັດຖະບານຝຣັ່ງເສດວ່ານາງໝວຍບໍ່ໄດ້ຕິດຄຸກ. ເຂົາກໍຕ້ອງໄປເບິ່ງໃບຄ້ຳປະກັນເດີນທາງວ່າໝວຍບໍ່ເຄີຍຕິດຄຸກ. ເອົ້າ ຕຳຫຼວດລາວຄືເຊັນຊະວ່າບໍ່ໄດ້ຕິດຄຸກ. ນີ້ແຫຼະພີ່ນ້ອງ ເລື່ອງມັນບໍ່ໄດ້ ເລື່ອງມັນແປ້ນຈ່າງປ່າງ ແຈ້ງຈ່າງປ່າງ ຟ້າແຈ້ງຈ່າງປ່າງ. ສິ່ງທີ່ມັນຢາກເຮັດຫຍັງໄດ້ເບິດ ສປປ ລາວ ມັນຢາກຂຽນວ່າບໍ່ມີໂທດກໍໄດ້ ມັນຢາກຂຽນວ່າມີໂທດກໍໄດ້ ສະແດງວ່າບໍ່ມີຫຼັກການຫຍັງເບິດ ບໍ່ມີກົດໝາຍຫຍັງເບິດ. ເຈ້ນາງມີຜົວຄົນໄທ, ຜົວຄົນໄທຂອງເຈ້ນາງຖືກຈັບຄະດີຄ້າຢາບ້າ, ແຕ່ຕ້ອງສູ້ຄະດີຫຼຸດມາໄດ້. ເຈ້ນາງຟອກເງິນທີ່ຄ້າຢາບ້າຮ່ວມກັບຜົວຄົນໄທ. ຕອນນີ້ເຈ້ນາງຖືກຕຳຫຼວດໄທເພັ່ງເລັງມານານແລ້ວ. ປະຫວັດຂາວສະອາດ. ເອົາລະພີ່ນ້ອງ, ກໍຍັງວ່າເຈ້ນາງຢູ່ໃນໃສ? ເຈ້ນາງຢູ່ໃນອຳນາດລັດ, ອຳນາດມືດ, ອຳນາດສີເທົາ. ນາງໝວຍຕົກຢູ່ໃນອຳນາດລັດກັບອຳນາດມືດກັບອຳນາດສີເທົາແບບເຈ້ນາງ. ແຕ່ວ່າຖືກອຳນາດມາເຟຍທ້ອງຖິ່ນຈັບ. ສາມອຳນາດຂອງລາວແດງເປັນຈັ່ງຊັ້ນ. ໝວຍເວົ້າວ່າຢືນຢັນດ້ວຍຕົວເອງ ແທນທີ່ຈະແມ່ນຄົນອື່ນຢືນຢັນ. ກະສາບານ ເຂົ້າໃຈບໍ່? ນີ້ໝວຍສາບານ. ໂອ້ຍ ພີ່ນ້ອງເອີຍ, ໝວຍເອີຍ, ຈາກການກະທຳຜິດການເມືອງໃນລາວ ຈາກນັກເຄື່ອນໄຫວ ມາກາຍເປັນການຮ່ວມມືຄາດຕະກຳ. ການຮ່ວມມືຄາດຕະກຳ ໂຕເອງບໍ່ໄດ້ເຮັດ, ຊີ້ນບໍ່ໄດ້ໜັງ ກະດູກແຂນຄໍອັນນີ້ນະ, ເພາະວ່າເຂົ້າຢູ່ໃນແຜນຂອງລັດເດ້. ລັດລ້າງໃຫ້ແລ້ວກໍຕ້ອງມາສ້າງໃໝ່, ເລີ່ມຕົ້ນສ້າງໃໝ່, ມາເປັນຊິນເວີໃໝ່, ເຂົ້າສັງກັດເປັນຊິນເວີ ເພາະນາງໝວຍເວົ້າເກັ່ງ, ຫຼອກພວກເຖົ້າຫົວງູຫົວລີງຢູ່ນອກໄດ້, ເອົາເງິນພວກຄົນໜ້າໂງ່ໄດ້. ຂໍໂທດເດີພີ່ນ້ອງ, ຜູ້ໃດຈ່າຍເງິນໄປໃຫ້ນາງໝວຍຫັ້ນນະ, ຂ້າພະເຈົ້າເຫັນຢູ່ ມີຈັກຄົນຈ່າຍໄປ, ຂ້າພະເຈົ້າຮູ້ເດີ, ຂ້າພະເຈົ້າຮູ້. ບໍ່ຢາກເວົ້າ ບໍ່ຢາກເປີດ. ໃຫ້ເງິນນາງໝວຍໄປ, ການາດາກໍມີ, ອາເມລິກາແຮງຫຼາຍ, ໃຫ້ເງິນ, ແຕ່ລະຄົນສົ່ງເງິນໄປໃຫ້ໝວຍນະ, ຈົນໝວຍເປັນໂຕເອງໄດ້, ຈົນໝວຍຊື້ປີ້ຍົນໄດ້, ຈົນໝວຍສາມາດນອນໂຮງແຮມຫຼູໄດ້. ໃຫ້ເຂົ້າໃຈ, ໃຫ້ເຂົ້າໃຈ. ມາຮອດເມືອງຝຣັ່ງນີ້ ໝວຍກໍສາມາດເດີນທາງໄດ້ສະບາຍ ເພາະໝວຍມີເງິນ. ແລ້ວພວກລາວລີງທີ່ໄປເຮັດວຽກໃຫ້ພັກລັດນັ້ນ ກໍມາເຄື່ອນໄຫວ, ແຕ່ວ່າແປກ ມື້ນັ້ນອອກໄປ ຕົວະໄອ້ແຟນວ່າໄປຄົນດຽວວ່າຊັ້ນ, ເດີນຄົນດຽວ ນອນຄົນດຽວ ຍ່າງຄົນດຽວ. ແຟນໄປໃສໝວຍ? ແຟນແກວລາວນັ້ນໄປໃສ? ບາງຄົນເປັນພັນແມ່ນບໍ່? ອັນນີ້ແຫຼະເຂົາຮ້ອງວ່າ